ສຳລັບມື້ນີ້ເຮົາຈະມາແກ້ແບບຝຶກຫັດຂອງບົດທີ 6 ຂອງວິຊາການເງິນທຸລະກິດ 1 ເນາະ, ເຊິ່ງວ່າບົດນີ້ເຮົາຈະເວົ້າເຖິງເລື່ອງຂອງການຄິດໄລ່ ເຮົາຈະມາເບິ່ງໃນເລື່ອງຂອງການຄິດໄລ່ວົງຈອນການດຳເນີນງານ ແລະກະວົງຈອນກະແສເງິນສົດເນາະ. ຄັນຊັ້ນເຮົາມາເບິ່ງຂໍ້ທີ 1 ເນາະ. ສຳລັບຂໍ້ທີ 1 ນີ້ແມ່ນຂໍ້ມູນທີ່ວ່າເຂົາເຈົ້າໃຫ້ມາເນາະ ຢູ່ໃນໃບລາຍງານທາງການເງິນຂອງບໍລິສັດສີສຸກນະ. ເຂົາເຈົ້າໃຫ້ມາກໍຄື ມີລາຍການຂອງເຮົາແມ່ນມີເຄື່ອງໃນສາງເນາະ, ເຄື່ອງໃນສາງກໍຈະມີຂໍ້ມູນຂອງຕົ້ນປີ ແລ້ວກໍຂໍ້ມູນທ້າຍປີ. ສຳລັບລູກໜີ້ເຊັ່ນກັນເນາະ, ລູກໜີ້ເຈົ້າໜີ້ກໍຈະມີຂໍ້ມູນຕົ້ນປີກັບທ້າຍປີ, ແລ້ວກໍຈະມີຕົວຍອດຂາຍເນາະ, ແລ້ວກໍຈະມີຕົ້ນທຶນສິນຄ້າທີ່ຂາຍ. ແລ້ວເພິ່ນວ່າໃຫ້ເຮົາຄິດໄລ່ວົງຈອນການດຳເນີນງານ ແລະ ວົງຈອນກະແສເງິນສົດເນາະ. ຄັນຊັ້ນກ່ອນອື່ນໝົດເນາະ ຕາມທີ່ເຮົາຮຽນມາ ນ້ອງໆຈະມີວ່າວົງຈອນການດຳເນີນງານ ແລະ ວົງຈອນກະແສເງິນສົດ ແຜນພາບມັນຈະເປັນແບບນີ້ເນາະ. ຄືໄອ້ວົງຈອນການດຳເນີນງານນີ້ ເຮົາຈະໄລ່ຕັ້ງແຕ່ກິດຈະການຂອງເຮົາເລີ່ມຊື້ວັດຖຸດິບເຂົ້າເນາະ ຈົນຮອດໄປຮອດຊຳລະໜີ້ເນາະ, ຂາຍສິນຄ້າໄປ ແລ້ວກໍເກັບເງິນຈາກລູກຄ້າໄດ້ທັງໝົດເນາະ. ອັນນີ້ເຮົາເອີ້ນວ່າເປັນວົງຈອນການດຳເນີນງານເນາະ. ແລ້ວວົງຈອນກະແສເງິນສົດນີ້ ມັນຈະໄລ່ຕັ້ງແຕ່ຫຼັງຈາກເຮົາຊື້ສິນຄ້າມາ ແລ້ວເຮົາເລີ່ມຕັ້ງແຕ່ມື້ເຮົາຊຳລະໜີ້ເນາະ, ເອົາເງິນໄປຈ່າຍຊຳລະໜີ້, ຈ່າຍຊຳລະໜີ້ແລ້ວລະ ຮອດມື້ທີ່ເຮົາເກັບເງິນຈາກລູກໜີ້ໄດ້, ອັນນີ້ເຮົາເອີ້ນວ່າເປັນວົງຈອນກະແສເງິນສົດເນາະ. ຄັນຊັ້ນເຮົາຊິມາຄິດໄລ່ນຳກັນ. ຄັນຊັ້ນນັກສຶກສາ ເພິ່ນໃຫ້ເຮົາໄລ່ທຳອິດແມ່ນວົງຈອນການດຳເນີນງານເນາະ. ສຳລັບວົງຈອນການດຳເນີນງານນີ້ ເອີ້ນວ່າເຮົາຈະເທົ່າກັບ AAI ບວກໃຫ້ ACP ເນາະ. ຄຳວ່າ AAI ແມ່ນຫຍັງ? AAI ເຮົາເອີ້ນວ່າເປັນໄລຍະເວລາສະເລ່ຍໃນການເກັບສິນຄ້າຢູ່ໃນສາງຂອງເຮົາ, ກໍຄືເລີ່ມຕັ້ງແຕ່ມື້ຊື້ວັດຖຸດິບເນາະ ຈົນຮອດມື້ຂາຍສິນຄ້າອອກ, ໄປບວກໃຫ້ ACP ເນາະ ກໍຄືຊ່ວງໄລຍະເວລາສະເລ່ຍໃນການເກັບເງິນຈາກລູກໜີ້ເນາະ. ຄັນຊັ້ນເອົາສອງຕົວນີ້ບວກກັນ, ແຕ່ວ່າ AAI ນີ້ກໍຈະເທົ່າກັບ 360 ວັນເນາະ ຫານໃຫ້ອັດຕາໝູນຂອງເຄື່ອງໃນສາງ. ແຕ່ວ່າໄອ້ໂຕອັດຕາໝູນຂອງເຄື່ອງໃນສາງນີ້ພັດໄປເທົ່າກັບຕົ້ນທຶນສິນຄ້າທີ່ຂາຍເນາະ, ຕົ້ນທຶນສິນຄ້າທີ່ຂາຍຫານໃຫ້ເຄື່ອງໃນສາງສະເລ່ຍ. ສະນັ້ນຕົ້ນທຶນສິນຄ້າທີ່ຂາຍ ເຮົາກໍເອົາຢູ່ໃນຄຳຖາມເຮົາ ກໍຄືເທົ່າກັບ 11,375 ເນາະ ໄປຫານໃຫ້ 1,273 ບວກໃຫ້ 1,401 ເນາະ. ຕົວນີ້ຕ້ອງມີຫານສອງ ມັນຈະອອກຢູ່ 8.5 ເນາະ. ດຽວອາຈານແປງຕົວນີ້ໜ້ອຍໜຶ່ງເນາະ. ສຳລັບຕົວນີ້ຈະມີຫານສອງຢູ່ນີ້ເນາະ. ຈະເປັນແບບນີ້ເນາະ, ຕົວນີ້ຈະເປັນຫານສອງນະ ນັກສຶກສາ. ຄັນຊັ້ນມັນອອກຢູ່ 8.5 ເນາະ, 8.5 ນີ້ ເຮົາເອົາ 8.5 ນີ້ມາແທນຄືນໃສ່ສູດເນາະ, ເຮົາຈະໄດ້ AAI ເທົ່າກັບ 42.3 ວັນເນາະ. ກໍຄືໄລຍະເວລາສະເລ່ຍໃນການເກັບສິນຄ້າໃນສາງໄດ້ຢູ່ 42.3 ວັນນະ. ແລ້ວເຮົາມາເບິ່ງ ACP ເນາະ, ACP ຄືໄລຍະເວລາທີ່ວ່າເຮົາເກັບໜີ້ສະເລ່ຍຫັ້ນຈະເທົ່າກັບເທົ່າໃດ. ສະນັ້ນ ACP ເຮົາເທົ່າກັບ 360 ວັນ ຫານໃຫ້ອັດຕາໝູນຂອງໜີ້ຕ້ອງຮັບເນາະ. ສະນັ້ນຢູ່ໃນນີ້ ອັດຕາໝູນຂອງໜີ້ຕ້ອງຮັບຂອງເຮົາ ເຮົາຈະມີສູດຄິດໄລ່ກໍຄື ເອົາຍອດຂາຍເນາະ, ເອົາຍອດຂາຍຫານໃຫ້ໜີ້ຕ້ອງຮັບສະເລ່ຍ. ໜີ້ຕ້ອງຮັບສະເລ່ຍກໍຈະເປັນໜີ້ຕ້ອງຮັບຕອນຕົ້ນປີບວກໃຫ້ທ້າຍປີຫານສອງເຊັ່ນດຽວກັນເນາະ. ກໍຈະອອກເປັນໜີ້ຕ້ອງຮັບສະເລ່ຍນະ, ອອກມາແບບນີ້ ເຮົາໄດ້ 14,750 ຫານໃຫ້ໜີ້ຕ້ອງຮັບສະເລ່ຍໄດ້ຢູ່ 4.12 ວັນເນາະ. ຂໍໂທດເນາະ, ໄດ້ 4.12 ເທົ່ານະ. ອັນນີ້ເອີ້ນວ່າເປັນອັດຕາໝູນຂອງໜີ້ຕ້ອງຮັບ. ສະນັ້ນເຮົາເອົາ 4.12 ມາແທນໃສ່ເນາະ, ແທນໃສ່ສູດເທິງ ACP ກໍຈະເທົ່າກັບ 360 ຫານໃຫ້ 4.12 ເຮົາຈະໄດ້ໄລຍະເວລາສະເລ່ຍໃນການເກັບໜີ້ນະ ໄດ້ຢູ່ 87.25. ຫຼັງຈາກນັ້ນເຮົາຈະເອົາຄ່າພວກນີ້ມາແທນໃສ່ວົງຈອນການດຳເນີນງານ. ເຮົາຈະໄດ້ວົງຈອນການດຳເນີນງານເທົ່າກັບ 42.3 ວັນ ບວກໃຫ້ 87.25 ວັນເນາະ ກໍຈະອອກເປັນ 129.56 ວັນ. ນີ້ເປັນວົງຈອນການດຳເນີນງານ. ແລ້ວເຮົາມາເບິ່ງວົງຈອນກະແສເງິນສົດເນາະ. ສຳລັບວົງຈອນກະແສເງິນສົດນີ້ ມັນຈະເທົ່າກັບ OC ນະ OC ກໍຄືວົງຈອນການດຳເນີນງານ ລົບໃຫ້ APP ເນາະ. APP ຄືຫຍັງເນາະ? ເຮົາມາເບິ່ງຄືນ. ສະນັ້ນ APP ມັນຈະຢູ່ໃນໄລຍະນີ້ເນາະ. APP ນີ້ເອີ້ນວ່າເປັນອາຍຸສະເລ່ຍຂອງເຈົ້າໜີ້ນະ, ອາຍຸສະເລ່ຍຂອງເຈົ້າໜີ້. ສະນັ້ນ ເຮົາຈະໄດ້ APP ຂອງເຮົາເທົ່າກັບ 360 ວັນ ຫານໃຫ້ອັດຕາໝູນຂອງໜີ້ຕ້ອງສົ່ງເນາະ. ຄັນຊັ້ນອັດຕາໝູນຂອງໜີ້ຕ້ອງສົ່ງຈະເທົ່າກັບຕົ້ນທຶນສິນຄ້າທີ່ຂາຍນະ ຫານໃຫ້ໜີ້ຕ້ອງສົ່ງສະເລ່ຍ. ສະນັ້ນ ໂຕນີ້ເຮົາກໍຈະເທົ່າກັບ ຕົ້ນທຶນສິນຄ້າທີ່ຂາຍເຮົາແມ່ນ 11,375 ໄປຫານໃຫ້ໜີ້ຕ້ອງສົ່ງຂອງເຮົາເນາະ ໂດຍສະເລ່ຍ ກໍຄືໜີ້ຕ້ອງສົ່ງຕົ້ນປີບວກທ້າຍປີຫານສອງ ໄດ້ຢູ່ 5.95 ເນາະ. ເອົາມາແທນຄືນໃສ່ສູດ ເຮົາໄດ້ເທົ່ານີ້ນະ. ໄລຍະເວລາຂອງເຈົ້າໜີ້ສະເລ່ຍເຮົາໄດ້ຢູ່ 60.44 ວັນ. ສະນັ້ນ ວົງຈອນກະແສເງິນສົດຂອງເຮົາກໍຈະເທົ່າກັບ 129.56 ວັນນີ້ເນາະ ລົບໃຫ້ 60.44 ວັນ ເທົ່າກັບ 69.12 ວັນນັ້ນເອງເນາະ. ແລ້ວກໍຖ້າເຮົາມາເບິ່ງແຜນວາດ ເຮົາຈະເຫັນໄດ້ວ່າ ທຸລະກິດໂຕນີ້ເນາະ ຄືຈາກແຜນວາດໂຕຕົວຢ່າງທີ່ອາຈານໃຫ້ ໂຕເຮົາຊຳລະໜີ້ເຮົາຈະຢູ່ນີ້ແມ່ນບໍ່? ແຕ່ວ່າເວລາເຮົາຄິດໄລ່ອອກມາເນາະ ເຮົາເຫັນໄດ້ວ່າໄລຍະເວລາເກັບສິນຄ້າຂອງເຮົາໄດ້ຢູ່ 42.3 ວັນຮອດນີ້ເນາະ ຄືຕັ້ງແຕ່ຊື້ວັດຖຸດິບມາຈົນຮອດຂາຍສິນຄ້າ ແມ່ນຢູ່ປະມານ 42 ວັນເນາະ. ແລ້ວໄລຍະເວລາເກັບເງິນຈາກລູກໜີ້ເຮົາແມ່ນຢູ່ 87.25 ວັນເນາະ ກໍຄືຕັ້ງແຕ່ຂາຍສິນຄ້າໄປຈົນຮອດເກັບເງິນໄດ້ຈາກລູກໜີ້ທັງໝົດເນາະ ກໍຄືແມ່ນຢູ່ 87.25 ວັນ. ສະນັ້ນ ນັກສຶກສາຈະເຫັນໄດ້ເລີຍວ່າວົງຈອນການດຳເນີນງານຂອງເຮົາ ຈະເລີ່ມຕັ້ງແຕ່ຊື້ວັດຖຸດິບຈົນຮອດເກັບເງິນຈາກລູກໜີ້ໄດ້ນີ້ແມ່ນທັງໝົດຢູ່ 129.56 ວັນ ຫຼືບາງຄົນອາດຈະຂຽນເປັນວ່າເປັນ 130 ວັນເລີຍກໍໄດ້ເນາະ. ແລະ ວົງຈອນກະແສເງິນສົດເນາະ ວົງຈອນກະແສເງິນສົດນີ້ມັນຈະເທົ່າກັບວົງຈອນການດຳເນີນງານໄປຫັກໃຫ້ອາຍຸສະເລ່ຍຂອງເຈົ້າໜີ້. ສະນັ້ນ ອາຍຸສະເລ່ຍຂອງເຈົ້າໜີ້ຂອງເຮົາອອກຢູ່ 60.44 ວັນ ສະແດງວ່າກິດຈະການຂອງເຮົານະ ຕັ້ງແຕ່ຊື້ວັດຖຸດິບມາ ແລ້ວຂາຍສິນຄ້າໄດ້ກ່ອນເນາະ ເຮົາຈຶ່ງເອົາເງິນໄປ ຈຶ່ງຮອດມື້ຊຳລະເງິນໃຫ້ເຈົ້າໜີ້ນະ. ສະນັ້ນຮູບເຮົາຈະເປັນແບບນີ້ເນາະ ແລະ ວົງຈອນກະແສເງິນສົດແທ້ໆຈະຖືກຢູ່ 69.12 ວັນ. ອັນນີ້ຄືຄຳຕອບຂອງຂໍ້ທີ 1 ຂອງບົດຝຶກຫັດ ບົດທີ 6 ທີ່ເຮົາຮຽນເນາະ. ນັກສຶກສາຖ້າວ່າມີຄຳຖາມຫຍັງ ສາມາດຕິດຕໍ່ຖາມອາຈານໄດ້ເນາະ. ຂໍຂອບໃຈຫຼາຍໆ.